ໂອ້ ກໍເລີຍຄ້ຳຫົວບາດນີ້. ໂອ້ ແມ່ນບໍ່ ຈັກລົດຈັກມາປືດໆນະແມ່ນບໍ່? ແຕ່ເກົ່າເພິ່ນກໍມາຄ່ຳຊີ້ບໍ່? ແມ່ນ. ລຳບາກເລີຍ ບ້ານມັນນ້ອຍເລີຍ ຫຼາຍຄອບຄົວແບບນີ້ ຄືວ່າເປັນບ້ານເຈົ້າຂອງ. ຮະ? ບ້ານຫຼັງນີ້ເດ້ ບ້ານນ້ອງຕຸກເພິ່ນ. ບ້ານຂອງໃຜ? ບ້ານນ້ອງຕຸກເພິ່ນ ບໍ່ມີຊື່ຢູ່. ເປັນຈັ່ງໃດປານນີ້ເນາະ? ອໍ ໂທ້ ເຮັດຫຍັງໄວ້ສູ່ຜົວກິນມື້ນີ້? ບໍ່ມີເດ້. ບໍ່ມີແນວກິນ. ໂດຍ ຫ້ອງນີ້ກໍວ່າ ຄັນວ່າບໍ່ມີໃຜຢູ່ກໍໄວ້ໃຫ້ລູກ. ໂດຍ ຫ້ອງນີ້ນະ ໃຫ້ລູກຊາຍເພິ່ນຢູ່ ຫ້ອງນີ້ກໍໄດ້. ຫ້ອງໃຜ? ຫ້ອງນີ້ແຫຼະ ຕອນນີ້ຄົນມີໃຜຢູ່ເລີຍ ໃຫ້ລູກຊາຍເພິ່ນຢູ່ເລີຍ. ໃຫ້ລູກຊາຍໃຜຢູ່? ແມ່ນ ໃຫ້ນ້ອງນ້ອຍຢູ່. ບັດນີ້ໃຜຊິມາຢູ່ບັດ? ຊັ້ນນົກຮັບໜ້ານ້ອງຕຸກອອກເລີຍແມ່ນບໍ່? ກະໃຫ້ນ້ອງມີຢູ່ແທນ. ບັດນີ້ນ້ອງຕຸກຍ້າຍເຂົ້າມານອນຢູ່ນີ້ບໍ່ບັດ? ແມ່ນ. ເປັນບ້ານເດ້ ເປັນບ້ານນ້ອງຕຸກເພິ່ນ. ຂ້ອຍມີສິດ. ເປັນຈັ່ງໃດ? ໃຫ້ເສຍໃຈຢູ່. ໃຜ? ຂອງເຈົ້າບໍ່? ຮັບກ່ອນກໍໄດ້. ເປັນຈັ່ງໃດຄືວ່າເສຍໃຈ? ກະນ້ອງຮັກບ່າວໄປແຮງໆ. ເພິ່ນມີວຽກຈັກເພິ່ນໂທມາຢູ່. ເພິ່ນໂທມາກວນຢູ່ບໍ່? ນ້ອງຮັກບ້ານນີ້ຄືຊີວິດຂອງນ້ອງນະ. ແຕ່ວ່າຢ່າງສຸດທ້າຍຄືຊີວິດໃນບ້ານນີ້ເລີຍ. ເປັນຈັ່ງໃດຄືວ່າຮັກ ຄືວ່າເສຍໃຈ? ກະວ່າ ກະແພງ ກະຮັກເພິ່ນ ຢາກມາສ້າງມາສາເພິ່ນ. ແຕ່ບໍ່ມີຄົນຢູ່ແຕ່ກີ້. ບໍ່ໄດ້ດີໃຈບໍ່ ທາງນ້ອງຕູ້ເພິ່ນເຂົ້າມາຢູ່ນຳ? ບໍ່ໄດ້ຄິດເນາະ ບໍ່ໄດ້ຄິດ ແຕ່ວ່າຫຼາຍໆຄົນກໍເວົ້າຢູ່ເນາະ ພໍໄດ້ເຫັນຄລິບກໍຢ້ານວ່າຖືກລູກຫຼົງ ບໍ່ຢ້ານບໍ່ເນາະ ບໍ່ຢ້ານຖືກລູກຫຼົງບໍ່? ກໍບໍ່ຈັກຄຳວ່າຢ້ານນີ້ຢູ່ໃນສະຖານະການນະ ຍ້ອນວ່າບໍ່ຢາກໃຫ້ມັນ ບານປາຍກວ່ານີ້ເນາະ. ແມ່ນໆໆ ຄັນເຈົ້າບໍ່ຫ້າມນີ້ ຢ້ານຜູ້ໃດຜູ້ໜຶ່ງຢູ່ເນາະ ຂ້ອຍວ່າ. ຈັກວ່າຢູ່ຕົວນີ້ເນາະ ຈັກຊິເປັນແນວໃດເນາະ. ແມ່ນ ບໍ່ຈັກຄິດສະພາບເລີຍ ຄຶງໃສ່ກັນແລ້ວພີ່ນ້ອງເອີຍເນາະ. ດີແຕ່ວ່າບໍ່ຈິດເຮົາມາເປັນພະເອກມ້າຂາວໄປຖາມໄປກ່ອນ. ໂອ້ຍ ປ້າໂຕ ຂ້ອຍເບິ່ງແລ້ວ ປ້າໂຕ ວ່າໂຫດອີ່ຫຼີ. ຄືວ່າບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອ ຂ້ອຍກໍໄດ້ ຖືວ່າທີ່ຜ່ານມາກໍທາງອ້າຍເພິ່ນກໍຊ່ອຍຄົນມານີ້ ປ້າເນາະ ຫຼາຍຟ້າຫຼາຍປີເນາະ. ຄືໂງ່ບໍ່? ໂກດຄືໂງ່ ໂມໂຫຄືບ້າເນາະ ຄືເພິ່ນວ່າແຫຼະເນາະ. ຕົວນີ້ແຫຼະ ຕົວນີ້ແຫຼະ. ເສຍຕົວເອງ ຄວາມໂກດເດ້ ມັນຄິດຫຍັງບໍ່ອອກ ບອກຊອກບໍ່ເຂົ້າເດ້. ບໍ່ໄດ້ເນາະ ແມ່ນບໍ່ໄດ້ເດ້. ເອົາ ໂກດຄືໂງ່ ໂມໂຫຄືບ້າເດ້. ຢ່າໄປທຳກ່ອນຄິດ. ແມ່ນ ຜິດແລ້ວບາດນີ້ ນອນຄິດແລ້ວ. ຄິດແລ້ວບາດນີ້ ຕ້ອງຄິດໄດ້ຄົນເຮົາ. ເຮັດໄປແລ້ວ ທາງເບິ່ງເນາະ ອັນນີ້ກໍເຮົາບໍ່ຈັກເນາະວ່າທາງນ້ອງເພິ່ນຊິຄິດໄດ້ຫຼືບໍ່. ຄິດໄດ້ບໍ່ຈິດ ເຂົາກໍຄິດ. ແມ່ນ ແຕ່ລາງເທື່ອລາງທີກໍເຂົ້າໃຈທາງນ້ອງເພິ່ນຢູ່ວ່າ ຢາກອອກໄປເອງ ອັນນີ້ທາງບໍ່ຈິດເອງກໍເຂົ້າໃຈເນາະ. ແມ່ນ ໆ ແຕ່ວ່າຕົງທີ່ມັນຜິດພາດຄືນ້ອງເພິ່ນໄປຂຶ້ນສຽງກັບທາງອ້າຍ ຕົວນີ້ແຫຼະ. ແມ່ນ ຜິດພາດ. ເອົາລະຄັບ ເອົາລະຄັບ ຈັງຫວະນີ້ບ່າວແສນບ້ານເຮົາກັບບ່າວຈິດອຸທຸມພອນ ຕອນນີ້ກຳລັງລ້ຽງລູກບອນ. ເອົາ ຈັງຫວະນີ້ຄັບ ລ້ຽງມາແລ້ວ ລ້ຽງໄປ ໄປລ້ຽງມາ ລ້ຽງມາ ລ້ຽງໄປ ໄມ່ແພ້ນ້ອງສາຍຟ້າແລ້ວພີ່ນ້ອງເອີຍ. ເຮັດພາກໄປນຳພີ່ນ້ອງເອີຍເນາະ. ໂອ້ ລະວັງ. ມາຖ່າຍ ຂໍຢ້ານດີໆເດ້ນີ້. ຢ້ານດີບໍ່? ໂອ້ ບໍ່ໄດ້ຢ້ານເດັ່ນບໍ່? ໂອ້ ທາງບ່າວແສນກຳລັງຊິລົງພີ່ນ້ອງເນາະ. ຊັ້ນແທ້ນີ້ວ່າຊິ ຂ້ອຍກໍອຸກໃຈຄືກັນແຫຼະວ່າຂ້ອຍຊິລົງນີ້. ອຸກໃຈຄືກັນວ່າຂ້ອຍຊິລົງນີ້. ເຮັດທີ່ກ່ອນເນາະ. ເທົ່າໃດກໍ ມື້ນັ້ນນະ ຂ້ອຍຂຶ້ນມານະ ບໍ່ໄດ້ຂຶ້ນມາເທິງພີ້ມື້ນັ້ນ. ເທົ່າໃດ? ລາຄາ ເພິ່ນນັບເງິນກີບໃຫ້ປະມານ ຢາກຂຶ້ນມາເຮັດຫຍັງດອກ ປາຍ ເນາະ. ນີ້ລະ ຢືດໆ ເປັນໃດບໍ່ແສນ? ຢ້ານເນາະຂ້ອຍ ນີ້ກໍຍັງຢ້ານ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ເດີນທາງມາຫານ້ອງບຸນທະວີ ພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍ ມາມື້ນີ້ກະຫຼາຍຜູ້ຫຼາຍຄົນຢູ່ ພີ່ນ້ອງເອີຍເນາະ. ຫ້າຄົນ ພີ່ນ້ອງ ຫ້າໜຸ່ມມື້ນີ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນຳມາພ້ອມພຽງໜ້າກັນເນາະ. ເນາະ ສະບາຍດີເດີເນາະ ສະບາຍດີ ສະບາຍດີ ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ເປັນຫຍັງຄືພ້ອມພຽງໜ້າກັນແທ້ມື້ນີ້ ໄປທາງໃດມື້ນີ້? ກຳລັງຊິໄປວຽກ ພີ່ນ້ອງເນາະ. ງານຕ້ອງລວມຕົວກັນໄປຫາຄອບຄົວເດັກນ້ອຍກຳພ້າກຳພ້ອຍ. ນີ້ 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 ເນາະ ໃຫ້ຂ້ອຍແດ່ ນີ້ ຂ້ອຍແດ່. ໂອ້ຍ ໄມ້ຈິ້ວໆ ນີ້ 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 ຢາກໄດ້ເດ້ ເຮັດ ຢາກໄດ້ບໍ່ ຢາກໄດ້ບໍ່? ພັນເອົາກ່ອນບໍ່ເນາະ. ມື້ນີ້ໄປທາງໃດມື້ນີ້? ພາກັນໄປໃສມື້ນີ້? ຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ໄປຫາຄອບຄົວນ້ອງລິນດາ ພີ່ນ້ອງເດີ. ນ້ອງລິນດາ ລູກກຳພ້າກຳພ້ອຍ ເຂດຂອງທາງອ້າຍພອນເນາະ. ໂດຍ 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 ພອນຊິເປີດປະຕູ. ໂດຍ ມື້ນີ້ກະບອກກັບ ມາຫຍັງນີ້? ໄປນຳກັນ. ເອົາຫຍັງນີ້? ຍິ້ມເປັດໆຢູ່ເນາະ. ມື້ນີ້ກະ ແນວໃດຜູ້ນີ້ກ່ຽວເຂົ້າ ກ່ຽວເຂົ້າແລ້ວລະບໍ່ເຈົ້າ? ຍັງ ຍັງເຂົ້າກາງກັບເຂົ້າງັນ. ມື້ນີ້ ໂດຍ ສຳເລັດແລ້ວ. ບອກສາເຫດເລີຍ ມື້ນີ້ເປັນຈັ່ງໃດຈຶ່ງໄດ້ມາ? ມື້ນີ້ບໍ່? ແມ່ນ. ເອົາຕົງໆເລີຍພີ່ນ້ອງເນາະ ວ່າບໍ່ໄດ້ກ່ຽວເຂົ້າມື້ນີ້ ຝົນຕົກ. ເຮົາເບິດເຂົ້າດໍເດນີ້ ເຂົ້າກາງ. ໂດຍ ກ່ຽວ ຝົນຕົກເນາະ ຈັ່ງໄດ້ມາລວມຕົວກັນອີກທີໜຶ່ງເນາະ. ແມ່ນ. ສາເຫດທີ່ວ່າບໍ່ໄດ້ມາເຫັນໜ້າເຫັນຕາກັນຄືພາລະກິດກ່ຽວເຂົ້າ ກ່ຽວເຂົ້າກ່ຽວນ້ຳ. ແມ່ນ ຄືວ່າແຫຼະເນາະ ກະ ແທ້ຈິງຢາກໄປຢູ່ພີ່ນ້ອງ. ແມ່ນ. ມັນບໍ່ມີຜູ້ເຮັດແທນເດ້. ແມ່ນ ແມ່ນໆ ເຂົ້າໃຈຢູ່ພີ່ນ້ອງເອີຍເນາະ. ມີແຕ່ວຽກການງານແລ້ວກະຈຶ່ງລຸຍຕໍ່ເນາະ. ໂດຍ. ຄຳວ່າເກັ່ງແດ່ກະພະຍາຍາມເຮັດສອງຢ່າງນີ້ ເກັ່ງໂພດເນາະ. ເກັ່ງໂພດເນາະ. ພຸ້ນແຫຼະ ແຍກກັນບໍ່ໄດ້ແຫຼະ. ມັນຕ້ອງຜ່າເຄິ່ງເດ້ ຜ່າເຄິ່ງເນາະ. ຕ້ອງອັນໃດໜຶ່ງແລ້ວກ່ອນເນາະ. ແມ່ນ ຕ້ອງອັນໃດໜຶ່ງແລ້ວກ່ອນຈັ່ງໄດ້ ເຮືອນຊານແລ້ວກ່ອນ ມາຫັ້ນນະ. ໂອ້ ລົມມື້ນີ້ກໍມຸງ ມຸງເລີຍເນາະ ຜູ້ດຽວລາວ. ມາຫານ້ອງບຸນທະວີ ບໍ່ໄດ້ມາແຕ່ເຫິງແລ້ວ ບໍ່ຈິດເອງ. ຈັກວ່າຈະລືມເລີຍ ຂຶ້ນມາແຕ່ຊ່ວງເຮົາມາຕອນນັ້ນ ຊ່ວງໃດເຮົາມາແຕ່ໃສກໍ ຊ່ວງ ເຮົາມາຊ່ວງໃດ ຊ່ວງ ມາຊ່ວງຊິຂຶ້ນໄປຫາປະຕູໂຈຍຕອນນັ້ນນະ ຊ່ວງກະປູ ເຮົາພາກັນຕີກະປູວ່າກິນກັບກະປູນີ້. ຊ່ວງນັ້ນເນາະ ແລ້ວກໍບໍ່ໄດ້ມາເລີຍ ກໍບໍ່ໄດ້ມາເລີຍ. ແມ່ນໆ ພີ່ນ້ອງເອີຍ ນີ້ກໍຊິມາຖາມຄວາມຮູ້ສຶກຂອງບ່າວຈິດເນາະ ຫຼັງຈາກທີ່ໄປປົກປ້ອງທາງອ້າຍຕຽງເພິ່ນມື້ນັ້ນ. ໂອ້ ເຈົ້າບໍ່ຢ້ານບໍ່? ຖາມວ່າຢ້ານບໍ່ຕິ? ໃນຄວາມຄິດຕອນນັ້ນ ເວົ້າຕົວຈິງເລີຍ ບໍ່ໄດ້ຢ້ານ. ບໍ່ຢ້ານເນາະ. ເອົ້າ ເພາະວ່າບ່າວຈິດດອກເນາະ ຄິດວ່າເຮົາບໍ່ໄດ້ມີອະຄະຕິກັບທາງນ້ອງເພິ່ນເນາະ. ເພາະວ່າບ່າວຈິດເຊື່ອວ່າ ນະຕອນນັ້ນນະ ນ້ອງເພິ່ນຕັ້ງເປົ້າໄປຫາທາງອ້າຍຕຽງເພິ່ນພຸ້ນ ໂດຍສະເພາະເນາະ. ແມ່ນໆ ຄືສ່ວນທາງບ່າວຈິດນີ້ ເພາະວ່າບໍ່ໄດ້ວ່າຫຍັງນ້ອງໆເພິ່ນເດ້ເນາະ. ກໍເລີຍບໍ່ໄດ້ຄິດເນາະ ບໍ່ໄດ້ຄິດ ແຕ່ວ່າຫຼາຍໆຄົນກໍເວົ້າຢູ່ເນາະ. ພໍໄດ້ເຫັນຄລິບກໍຢ້ານວ່າຖືກລູກຫຼົງ ບໍ່ຢ້ານບໍ່ເນາະ ບໍ່ຢ້ານຖືກລູກຫຼົງບໍ່? ກໍບໍ່ຈັກຄຳວ່າຢ້ານນີ້ຢູ່ໃນສະຖານະການນະ. ຍ້ອນວ່າບໍ່ຢາກໃຫ້ມັນ ບານປາຍກວ່ານີ້ເນາະ. ແມ່ນໆໆ ຄັນເຈົ້າບໍ່ຫ້າມນີ້ ຢ້ານຜູ້ໃດຜູ້ໜຶ່ງຢູ່ເນາະ ຂ້ອຍວ່າ. ຈັກວ່າຢູ່ຕົວນີ້ເນາະ ຈັກຊິເປັນແນວໃດເນາະ. ແມ່ນ ບໍ່ຈັກຄິດສະພາບເລີຍ ຄຶງໃສ່ກັນແລ້ວພີ່ນ້ອງເອີຍເນາະ. ດີແຕ່ວ່າບ່າວຈິດເຮົາມາເປັນພະເອກມ້າຂາວໄປຫ້າມໄວ້ກ່ອນ. ໂອ້ຍ ປ້າໂຕ ຂ້ອຍເບິ່ງແລ້ວ ປ້າໂຕວ່າໂຫດອີ່ຫຼີ. ແມ່ນໆ ຄືວ່າບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອ ຂ້ອຍກໍໄດ້. ຖືວ່າທີ່ຜ່ານມາກໍທາງອ້າຍເພິ່ນກໍຊ່ອຍຄົນມານີ້ ປ້າເນາະ ຫຼາຍຟ້າຫຼາຍປີເນາະ 5-6 ປີ ພີ່ນ້ອງເອີຍເນາະ. ເບິດກັບອ້າຍລາວກໍເສຍຄວາມຮູ້ສຶກແດ່ຫັ້ນແຫຼະ. ແມ່ນ ຄືອ້າຍເພິ່ນກໍບໍ່ໄດ້ໂກດ ບໍ່ໄດ້ຄຽດ ບໍ່ໄດ້ຊາງຫຍັງດອກ ແຕ່ວ່າເສຍຄວາມຮູ້ສຶກຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ທີ່ວ່າເຮົາຊ່ອຍໄປແລ້ວ ບັດກັບມາເນລະຄຸນທາງອ້າຍເພິ່ນເນາະ. ບໍ່ໄດ້ຄິດເດ້ເນາະ ວ່າຊິເປັນແນວນັ້ນເນາະ. ແມ່ນ. ວ່າຊິ ຈາກທີ່ວ່າອ້າຍເພິ່ນຊິເກ້ຍກ່ອມເນາະ ໃຫ້ໄປຢູ່ເຮືອນຫຼັງນັ້ນເນາະ ບັດກັບບັດຊິມາຕີອ້າຍລາວຫັ້ນນະ ຄວາມໝາຍ. ໂອ້ ລາວຫວັງດີເນາະ ລາວຫວັງດີ ນຳ ຫວັງດີນຳຄົນຜູ້ນັ້ນ ແຕ່ຄົນຜູ້ນັ້ນບັດ ບໍ່ໄດ້ຫວັງດີເຈົ້າເນາະ. ແມ່ນ. ກໍເຂົ້າໃຈລາວຢູ່ ພີ່ນ້ອງ FC ມີຜູ້ຫຼັກຜູ້ໃຫຍ່ເນາະ ແມ່ນ ໂທມາຫາບ່າວຈິດຫຼາຍເນາະ ກະບາບເນາະ ກະບາບທາງອ້າຍຕຽງ. ອໍ ລາວນະ ໄປແບບ ກະບາບ ລາວກໍຈະໄປແບບປັບຄວາມເຂົ້າໃຈຄອບຄົວເຂົາຫັ້ນແຫຼະ ຢາກໃຫ້ຢູ່ນຳກັນ. ບັດຄື ບັດ ບັດນີ້ຜູ້ນັ້ນນະ ບໍ່ຮູ້ວ່າຈະຮ້າຍລາວເລື່ອງຫຍັງ. ຈັ່ງວ່າຈະຮ້າຍຈາກປາກສຽງ ຄືທາງນ້ອງໄລ ຫຼືທາງນ້ອງໄຊເນາະ. ລາວໄປເວົ້າຜິດແນວໃດ ຈັ່ງວ່າຢາກວ່າຢາກຕີລາວເປັນຊີ້ຊັ້ນ ມາເວົ້າແນວນີ້ແນວນັ້ນນະ. ເຫັນ ອັນນີ້ຂໍໂທດທາງນ້ອງເພິ່ນນຳ ຄັນວ່າບໍ່ຈິດເວົ້າຜິດເນາະ. ໃນສະຖານະການຕອນນັ້ນນະ ຄັນວ່າເຂົ້າໃຈຜິດກະລອງຄິດເບິ່ງຄັກໆ ຄຳວ່າບໍ່ມີສ່ວນໄດ້ສ່ວນເສຍເນາະ. ໂດຍ ເພາະວ່າຕອນນັ້ນຂຶ້ນປາກສຽງກັນວ່າ ຄືອ້າຍຕຽງລາວກໍບອກຢູ່ວ່າ ອ້າຍມາໄກ່ເກ່ຍນີ້ ອ້າຍມີສ່ວນໄດ້ສ່ວນເສຍນຳຫຍັງເນາະ. ແລ້ວນ້ອງກໍບອກຢູ່ ນ້ອງໄຊກໍ ເຮົາກໍບໍ່ໄດ້ມີສ່ວນໄດ້ສ່ວນເສຍ. ໂດຍ ໂຕນີ້ແຫຼະໃຫ້ຄິດເບິ່ງວ່າມີເນາະ ມີເຕັມໆເລີຍເນາະ. ເພາະວ່າທາງອ້າຍລາວ ອັນນ່າ ໄປເວົ້ານີ້ຄືເວົ້າເພື່ອໃຫ້ກັບນ້ອງໄຊ ນ້ອງຜູ້ທີ່ວ່າຖຽງຄວາມອ້າຍເພິ່ນນັ້ນແຫຼະ. ໂດຍ ທຸກໃຫ້ໄລ່ ແມ່ນໆໆ ແມ່ນ ໂຕນີ້ແຫຼະ ແຕ່ວ່ານ້ອງລາວກະຍ້ອນຄວາມຮັກແພງນ້ອງໄລເນາະ ຢາກເສຍສະຫຼະເອງ ແຕ່ວ່າໃນຄວາມເປັນຈິງກະ ເຖິງຊິເສຍສະຫຼະກະເພິ່ນບໍ່ໃຫ້ເຮັດເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ມັນບໍ່ຖືກຊະ ຕາມຫຼັກການ. ໃນຄວາມເປັນຈິງກະນ້ອງໄລເປັນຄົນອອກເນາະ ຄືຕອນນັ້ນຫັ້ນນະ. ແມ່ນ ເຂົ້າໃຈຄວາມຮູ້ສຶກຢູ່ຂອງທາງອ້າຍຕຽງກໍໄດ້. ໂດຍ ແລ້ວກໍບໍ່ໄດ້ວ່າຫຍັງຫຼາຍນະ ລາວບໍ່ໄດ້ຢາກຮ້າຍຊ້ຳນະ. ຕອນຊ່ວງນັ້ນກໍມີແຕ່ໂຕເຕັງແນວນັ້ນແນວນີ້ເນາະ. ກໍບໍ່ເຄີຍຂຶ້ນກູຂຶ້ນເມືອງຈັກເທື່ອ ອ້າຍເພິ່ນກໍເນາະ ມີແຕ່ໂຕເຕັງ ໂຕເຕັງ ອ້າຍເພິ່ນກໍ ແຕ່ວ່າທາງນ້ອງເພິ່ນວ່າຕິຂຶ້ນເລິກອີ່ຫຼີເນາະ ເຮັດ ປ້າ ເຮັດບໍ່ໃຫ້ກຽດທາງອ້າຍລາວເລີຍນະ. ເຫັນບໍ່ ຂະໜາດໄດ້ນີ້ ຂະໜາດຍັງບໍ່ໄດ້ລົງໄມ້ລົງມືນີ້ ມັນຍັງເພໄປຫຼາຍເລີຍ. ແຕ່ຂະໜາດ ຂະໜາດກັບລົງມືນີ້ຊິຊ່ຳໃດເນາະ. ເອົາແຮງກວ່ານີ້ອີກນີ້ເນາະ ແຮງກວ່ານີ້ອີກ. ອັນນີ້ຂະໜາດແຄ່ການກະທຳກັບຄຳເວົ້າຊື່ໆເດ້ນີ້. ແມ່ນ ການກະທຳໃສ່ກັບອັນນ່າ ລົງທີ່ຜາເນາະ. ແມ່ນ ກັບຄຳເວົ້າ ທ່າທີ. ແມ່ນ ຖ້າຫາກວ່າໄປເຜີລົງມືໃສ່ລາວນີ້ ໂອ້ຍ ຈັກຊິວ່າຈັ່ງໃດ. ຄິດເອງ ຄິດເອງ ແຕ່ກະຜູ້ເຈັບເອງນະວ່າໄດ້ ໃຈໂມໂຫພາໂຕຕົກຕ່ຳ. ແມ່ນ ແມ່ນໄດ໋ ເນາະ ແມ່ນ ເອົາອີ່ຫຼີ ໃຈໂມໂຫ ເຈົ້າບໍ່ຟັງເຫດຟັງຜົນ. ໂກດຄືໂງ່ບໍ່ ໂກດຄືໂງ່ ໂມໂຫຄືບ້າເນາະ ຄືເພິ່ນວ່າແຫຼະເນາະ. ໂຕນີ້ແຫຼະ ໂຕນີ້ແຫຼະ. ເສຍຕົວເອງ ຄວາມໂກດເດ້ ມັນຄິດຫຍັງບໍ່ອອກ ບອກຊອບບໍ່ເຂົ້າເດ້. ບໍ່ໄດ້ເນາະ. ແມ່ນ ບໍ່ໄດ້ເດ້. ເອົາ ໂກດຄືໂງ່ ໂມໂຫຄືບ້າເດ້. ຢ່າໄປທຳກ່ອນຄິດ. ແມ່ນ ຜິດແລ້ວບັດນີ້ ນອນຄິດແລ້ວ. ຄິດແລ້ວບັດນີ້ ຕ້ອງຄິດໄດ້ຄົນເຮົາ. ເຮັດໄປແລ້ວ ຟັງເບິ່ງເນາະ ອັນນີ້ກໍເຮົາບໍ່ຈັກເນາະວ່າທາງນ້ອງເພິ່ນຊິຄິດໄດ້ຫຼືບໍ່. ຄິດໄດ້ບໍ່ຈິດ ຂໍກະທຳຄິດ. ແມ່ນ ແຕ່ລາງເທື່ອລາງທີກໍເຂົ້າໃຈທາງນ້ອງເພິ່ນຢູ່ວ່າ ຢາກອອກໄປເອງ ອັນນີ້ທາງບໍ່ຈິດເອງກໍເຂົ້າໃຈເນາະ. ແມ່ນ ແຕ່ວ່າຕົງທີ່ມັນຜິດພາດຄືນ້ອງເພິ່ນໄປຂຶ້ນສຽງກັບທາງອ້າຍນີ້ ຕົວນີ້ແຫຼະ. ແມ່ນ ຄວາມຜິດ ລົງມືຢາກຕີນະ. ແມ່ນ ນ້ອງເພິ່ນເຂົ້າໃຈແນວນັ້ນກະອະທິບາຍເນາະ ອະທິບາຍ ເວົ້າ ເອົາເຫດແລະຜົນເວົ້າໃຫ້ອ້າຍເພິ່ນຟັງ. ແມ່ນ ຫຼືວ່າເຮົາແກ້ໄຂໃນສະເພາະໜ້າ ແບບວ່າ ໂດຍອ້າຍເນາະ ອ້າຍວ່າແນວໃດ ທາງນ້ອງເອງກະເຮັດຕາມເດ້ຊະເນາະ. ແມ່ນ ຄືອ້າຍເພິ່ນກໍວ່າ ຄຳວ່າສີນັ້ນກໍຊິແຍກໃຫ້ແບ່ງກໍໄດ້ຫັ້ນເນາະ ແຕ່ວ່ານ້ອງເພິ່ນບໍ່ເອົາວ່າຊັ້ນ. ແມ່ນ ເພາະວ່າແນວໃດກໍສອງຄົນອ້າຍນ້ອງກໍສອງຄອບຄົວກໍວ່າຮັກແພງກັນຢູ່ເນາະ. ແມ່ນ ແກ້ໄຂສະເພາະໜ້າໄປກໍ ອ້າຍເພິ່ນວ່າແນວໃດກໍວ່າຕາມນັ້ນເນາະ. ບັດນີ້ຄືອ້າຍເພິ່ນໃຫ້ມາຢູ່ນຳກັນເນາະ ວ່າຮັກແພງກັນ ບັດຂຶ້ນໄປຢູ່ນຳກັນ ບັດຜິດຖຽງກັນບັດນີ້ ຕົວນີ້ແຫຼະມັນເປັນບັນ ບັນຫາມັນ ອ້າຍລາວກໍພະຍາຍາມບອກທີ່ຢູ່. ອໍ ພີ່ນ້ອງເນາະ ແຕ່ເຊິ່ງທາງບໍ່ຈິດເອງກໍຄືວ່າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ກໍຫວັງດີກັບທາງຄອບຄົວເພິ່ນຢູ່ເນາະ ຊ່ວງແຕ່ກີ້ກໍ ດຽວນີ້ກໍຫວັງດີຢູ່ຫັ້ນແຫຼະ ແຕ່ວ່າມັນສາຍເກີນໄປເນາະ ເຖິງບໍ່ຈິດຊິເວົ້າແນວໃດກໍຕາມແຕ່ ບັດນີ້ມັນມີເລື່ອງແບບນີ້ເກີດຂຶ້ນແລ້ວ. ແມ່ນ ທາງບໍ່ຈິດເອງກໍຊ່ອຍຫຍັງບໍ່ໄດ້ ແຕ່ກີ້ແຕ່ກ່ອນກໍມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນຊ່ວຍນັ້ນຊ່ວຍນີ້ໃຫ້ຢູ່ ເຂົ້ານ້ຳຊຳປາເນາະ. ແມ່ນໆໆ ແຕ່ວ່າໂຕທີ່ບໍ່ຈິດແຕະຕ້ອງບໍ່ໄດ້ນີ້ກໍທາງເຮົາເອງນີ້ແຫຼະເນາະ. ແມ່ນໆ ຫຼາຍໆຄົນໄປຊະພີ່ນ້ອງເອີຍ ແຕະຕ້ອງບໍ່ໄດ້ກໍຄືໃນເລື່ອງດິນເລື່ອງດອນເນາະ. ແມ່ນ ມັນຂຶ້ນຢູ່ກັບອ້າຍຕຽງນີ້ ຂຶ້ນກັບອ້າຍຕຽງພີ່ນ້ອງເອີຍເນາະ. ອັນນັ້ນແຫຼະຈຶ່ງວ່າ ອັນນີ້ທາງອ້າຍເພິ່ນກໍມາເຄຍເນາະ. ແມ່ນໆ ບໍ່ມີໃຜເວົ້າໄດ້ນອກຈາກອ້າຍຕຽງເນາະ. ແມ່ນ ໂອ້ຍເນາະ ອັນນີ້ກໍໄດ້ວ່າ ມີແຕ່ວ່າຄິດຫັ້ນແຫຼະ ຄິດຜິດຢູ່ຫັ້ນແຫຼະ ໂດຍ ທີ່ເຮົາໄປເຮັດແນວນັ້ນເນາະ. ສ່ວນນ້ອງໆເພິ່ນຊິຄິດແນວໃດກໍແລ້ວແຕ່ວ່າເນາະ ຄັນຄິດອອກກະຟັງເບິ່ງເນາະ. ແມ່ນ ຢ່າງນັ້ນກໍ ຖ້າວ່າຄິດໄດ້ ຄິດວ່ານັ້ນກໍຂໍໂທດຂໍອະໄພທາງອ້າຍຕຽງເພິ່ນກໍຍັງໄຄເນາະ ຖ້າວ່າຜິດພາດພລັ້ງໄປກໍໄດ້ເນາະ. ເອົ້າ ບາງເທື່ອເຮົາຄິດແບບອາລົມຊົ່ວວູບເດ້ເນາະ. ແມ່ນຢູ່ ໂທຫາທາງບໍ່ຈິດຢູ່ມື້ວານນີ້ ກໍເຂົ້າໃຈຢູ່ວ່າຕອນອາລົມຮ້າຍ ມັນກໍເວົ້າຕຳໄປເບິດສູ່ຄົນ ກໍເອົ້າ ເຂົ້າໃຈເພິ່ນໃນເມື່ອເພິ່ນວ່າເພິ່ນຮ້າຍເນາະ ອາລົມມັນຂຶ້ນ ອາລົມຮ້ອນຕອນນັ້ນກໍເຂົ້າໃຈຢູ່ ແຕ່ວ່າມັນສາຍເກີນໄປ ມັນສາຍເກີນໄປໃນເລື່ອງເຮົາເຮັດໄປແບບນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ ບາດນີ້ຄືທາງເພິ່ນນີ້ບໍ່ຈົບບໍ່? ບໍ່ຈົບ ບໍ່ຈົບ ຈັ່ງໃດກໍບໍ່ຈົບ. ແມ່ນໆ ບໍ່ຈົບ. ຄືເຫັນຂຶ້ນເຖິງຂັ້ນນາຍບ້ານມາຄຸຍແລ້ວບໍ່? ເພາະວ່າ ນາຍບ້ານ ເອົ້າ ນາຍບ້ານກໍບໍ່ໄດ້ມີອັນນ່າ ບົດບັນທຶກສັນຍາເນາະ ເວົ້າບຸນເພີຍ ມີແຕ່ເວົ້າພຽງລົມປາກເນາະ ຕົວນີ້ຫັ້ນນະ ພີ່ນ້ອງເອີຍເນາະ ລົມປາກ. ບາດນີ້ຊິເຄຍ ບາດນີ້ກໍຄືຖ້າແຕ່ນ້ອງແຕເພິ່ນມາແມ່ນບໍ່? ຖ້າແຕ່ນ້ອງແຕ ຄືວ່າເຫັນບໍ່ຕ້າເພິ່ນວ່າສິ້ນເດືອນບໍ່? ແມ່ນ ສິ້ນເດືອນ ເພິ່ນໂທລົມບໍ່ຕ້າຄຸຍຢູ່ວານນີ້ ມື້ອື່ນມື້ຮືນີ້ມັ້ງເນາະ ແມ່ນບໍ່? ແມ່ນ. ສິ້ນເດືອນ ວັນທີ 1 ວັນທີ 1 ສິ້ນເດືອນແລ້ວ ບໍ່ຮູ້ ຄືວ່າທາງນ້ອງເພິ່ນຖ້າເງິນເດືອນ ເງິນເດືອນອອກນີ້ແຫຼະ ຊິຂຶ້ນມາແລ້ວເຮັດບຸນໃຫ້ແມ່ເລີຍວ່າຊັ້ນ. ເຮັດວຽກບໍ່? ເຮັດວຽກ. ນັ້ນແຫຼະ ພີ່ນ້ອງ ວ່າຊິໄປໃຫ້ວິດກໍບໍ່ວິດເນາະ. ແມ່ນ. ບໍ່ວິດໃດ ນ້ອງຕຸກອີກນີ້ເນາະ. ຂ້ອຍນະຂີ້ບາບນ້ອງຕຸກເດ້ ພີ່ນ້ອງເອີຍເນາະ ຂີ້ບາບນ້ອງຕຸກແດ່ ຢູ່ຜູ້ດຽວເນາະ. ກະບາບກະຢ່າ ເມຍກູ ລູກກູ ບໍ່ແຮງແດ່ເນາະ. ເອົ້າ ຂໍອະນຸຍາດນຳ. ກະຄືວ່າແຫຼະເນາະ ຜູ້ນ້ອງ ຜູ້ອັນເອື້ອຍນະ ບໍ່ກະບໍ່ດີຕົນນ້ອງບໍ່ເນາະ ຢູ່ຜູ້ດຽວ. ເວນກຳຂອງທາງນ້ອງ ຄືວ່າໄດ້ເວນກຳໃຜມັນເນາະ. ເຖິງເຮົາຊິຂະບາບສ່ຳໃດກໍຢ່າ ລູກເມຍເຂົາເດ້ຊະ. ແມ່ນຢູ່ ພີ່ນ້ອງເອີຍເນາະ ທ້ອງໄສ້ເນາະ. ລູກໃນທ້ອງກໍລູກຂ້ອຍວ່າຊັ້ນ ເມຍກໍເມຍຂ້ອຍ ເຈົ້າມີສິດຫຍັງ? ໂອ້ຍເນາະ ພີ່ນ້ອງເອີຍ ຕົວນີ້ນະ ເຮົາຈຶ່ງວ່າ ເອົ້າ ຕົວນີ້ຈຶ່ງວ່າຕັດສິນໃຈໃຫ້ບໍ່ໄດ້ ເຮັດໃຫ້. ແມ່ນໆ ມີແຕ່ລໍຕິດຕາມນຳກັນ ພີ່ນ້ອງເນາະ ວ່າທາງອ້າຍເພິ່ນຊິເຄຍກັນຈັ່ງໃດເນາະ. ແມ່ນໆ ນັ້ນແຫຼະ ພີ່ນ້ອງເອີຍເດີເນາະ ລໍຕິດຕາມຮັບຊົມເບິ່ງໄປນຳກັນ. ໂດຍ. ຫຼັກໆເລີຍກະຂອບບຸນຂອບຄຸນ FC ນີ້ແຫຼະທີ່ໃຫ້ກຳລັງໃຈ ໂດຍ ບໍ່ຈິດເນາະ ແລ້ວກະຂໍໂທດຂໍອະໄພນຳຫຼາຍໆ ໂດຍ ເລື່ອງລາວມັນເກີດຂຶ້ນເນາະ. ໂດຍ. ມີແຕ່ວ່າລໍຕິດຕາມຮັບຊົມເບິ່ງວ່າມັນຊິເປັນຈັ່ງໃດ. ໂດຍ. ໃນເລື່ອງຂອງທາງນ້ອງຕຸກນີ້ ມັນຊິຈົບແບບໃດ ແຕ່ສຳລັບບໍ່ຈິດວ່າບໍ່ຈົບງ່າຍເດ້. ບໍ່ຈົບງ່າຍດອກ. ແມ່ນ. ບັດຄອດອີກນີ້ ຟັງເບິ່ງນີ້. ແຕ່ວ່າຄືການຄອດນີ້ກໍມີງົບຂອງທາງບໍ່ແສນກໍມີຢູ່ ຊ່ວງໜຶ່ງກໍຜ່າອັນຕຣາຊາວຢູ່. ຟັງເບິ່ງບັດນີ້ຕິ ຟັງເບິ່ງ ວ່າຊິເຮັດແບບໃດເນາະ ວ່າ ຊິເຮັດແບບໃດຕໍ່ ພີ່ນ້ອງເອີຍເນາະ. ທາງບໍ່ແສນເພິ່ນກໍມີງົບເລື່ອງການຄອດ ບັດມີທາງຜູ້ໃຫຍ່ເພິ່ນຊ່ອຍຢູ່ ພີ່ນ້ອງເອີຍເນາະ. ຈະເອົາຍັງໄງດີກັບນ້ອງຕຸກເນາະ. ແມ່ນ ພີ່ນ້ອງເອີຍ ໂຕນີ້ເດີ ຫຼືວ່າປ່ອຍໄປຕາມວາສະໜາຂອງທາງນ້ອງເພິ່ນເລີຍບໍ່ເນາະ. ແມ່ນ. ລູກເມຍເຂົາເນາະ. ແມ່ນ. ພີ່ນ້ອງເອີຍເນາະ ໄປຊັ້ນເນາະ ເຮົາກະພຸ້ນແຫຼະເນາະ ໄປປູກຂຶ້ນເທິງຫຼັງຄານຳພຸ້ນແຫຼະ. ເກີນເນາະ ສ້າງຄົນເຮັດຜູ້ດຽວເດ້ ບໍ່ຈິດເດ້ ບັດນີ້ເນາະ. ເຮົາກະ ຂຶ້ນໄດ້ບໍ່? ໂອ້ ຂຶ້ນສະບາຍເນາະ. ຂ້ອຍຂຶ້ນມື້ນັ້ນຂາສັ່ນເຕີບມື້ນັ້ນ. ໂອ້ ພຸ້ນແຫຼະຊະ ບໍ່ຈິດນີ້ກໍຊິໄປພຸ້ນແຫຼະ ພີ່ນ້ອງເອີຍ ເນາະ. ມີແຕ່ວ່າລໍຕິດຕາມນຳກັນເນາະ ບໍ່ຈິດເນາະ. ແລ້ວເຮົາຊິ ລໍເບິ່ງເດີພີ່ນ້ອງເດີເນາະ ລໍເບິ່ງ ໂດຍ ໝູ່ຄູ່ເພິ່ນເນາະ. ບໍ່ຈິດເຊື່ອວ່າຄັນວ່າພໍ້ກໍໝູ່ຄູ່ເພິ່ນກໍຄືຊິມາຖາມຫຼາຍຜູ້ຄົນຢູ່ດອກ ເພາະວ່າເຮົາ ແມ່ນ ຢູ່ໃນເຫດການ ແຕ່ກໍບໍ່ຕິເດີພີ່ນ້ອງເດີເນາະ. ໂດຍ. ມີແຕ່ພິຈາລະນາແລ້ວກໍອອກຄຳຄິດເຫັນໄປນຳກັນພີ່ນ້ອງ. ໂດຍ. ເນາະ ຫຼັກໆເລີຍກໍ ທັງແຕ່ເຮົາເອງນີ້ກະ ເຖິງຊິບາງສິ່ງບາງຢ່າງເຮົາອາດຊິບໍ່ໄດ້ຊົດຊ່ວຍເນາະ ແຕ່ວ່າໜຶ່ງຄືກໍດ້ວຍຄວາມເປັນຫ່ວງເປັນໃຍຫັ້ນແຫຼະເນາະ. ແມ່ນ. ຢາກໃຫ້ທາງຄອບຄົວເພິ່ນໄດ້ດີຫັ້ນແຫຼະ ຫຼັກໆກໍໄດ້ພີ່ນ້ອງ. ໂດຍ. ແຕ່ວ່າມັນເກີດແບບນີ້ເກີດຂຶ້ນ ແກ້ໄຂໃຫ້ບໍ່ໄດ້ເນາະ. ແມ່ນ. ລໍຟັງຄຳຕອບທາງອ້າຍຕຽງເພິ່ນເດີພີ່ນ້ອງເດີ. ໂດຍເນາະ ຊັ້ນເນາະ ບໍ່ຈິດເນາະ ເຮົາກໍໄດ້. ແມ່ນໆ ໄປ ໄປພຸ້ນບໍ່? ໄປພຸ້ນແລ້ວເຮົາກໍໄດ້. ເອົາໄມ້ໄໝ? ເອົາ ພີ່ນ້ອງເອີຍເນາະ ຕໍ່ກັນເລີຍພີ່ນ້ອງເອີຍເນາະ. ໂຕ ຫຼັງຈາກທີ່ວ່າເຮົາມາຫານ້ອງບຸນທະວີແລ້ວເນາະ ພີ່ນ້ອງເນາະ ເຮົາກະຊິໄດ້ໄປຫານ້ອງນິນດາເນາະ ພີ່ນ້ອງເນາະ ນິນດາ ແລ້ວກະນ້ອງກັນຍາບໍ ພີ່ນ້ອງເນາະ ນ້ອງມາພອນ ເຮັດ ເອົາດີໆໄດ້. ໂອ້ ຊຽນເດີ ບໍ່ ຂ້ອຍວ່າເປັນນຳຄົນຍູນນະ. ເນາະ ສະບາຍດີເດີນ້ອງ ສະບາຍດີເດີ ບ່າວແສນເດີເນາະ ສະບາຍດີ. ບ່າວແສນບໍ່ຂຶ້ນບໍ່ມື້ນີ້? ບໍ່ ບໍ່ ຂ້ອຍຢ້ານ. ຂຶ້ນບໍ່ໄດ້ ໃຊ້ຂາສັ້ນ. ຂ້ອຍຊິຂຶ້ນຄວາມສູງບໍ່ ຈັ່ງໄດ້ວິວສູງເນາະ. ວິວເຮົາບໍ່ຮອດໝື່ນຢູ່ເດືອນນີ້. ແຕ່ມັນຫັກເດ້ນ້ອງເດ້ ບໍ່ລັງເດ້ ບາດຕີນເດ້. ບໍ່ຂຶ້ນງອຍ ບໍ່ຂຶ້ນຢຽບ. ເອີ ບໍ່ຢຽບໄດ້ ຍັງບາດຕີນນະ. ເສຍອາຍຈະໄດ້ຫາ. ໂອ້ຍ ຄືນນີ້ຕ້ອງໄປຕ້ອງມາຢູ່ ເປັນລະວົນລະເວນຢູ່ ຈຳກັບຜູ້ບ່າວຜູ້ສາວ 9 ໂມງພຸ້ນນອນ. ໃຄຢູ່ດອກ ວ່າຕ້າເປັນຊ່າງເກົ່າຢູ່ເນາະ. ເດ້ ພີ່ນ້ອງເນາະ. ນະ ເບິ່ງຫ້ອງນ້ຳເພິ່ນກ່ອນ ພີ່ນ້ອງເນາະ. ຂຸດຮອດໃສແລ້ວເນາະ ຂະຍົງຂະຍະເພິ່ນກໍເກັບມາຈູດຢູ່ໄດ໋ ພີ່ນ້ອງເນາະ. ກະ ໂອ້ຍ ຜົວສະລີລືມ ພີ່ນ້ອງເນາະ. ທາງແມ່ເພິ່ນວ່າໃຫ້ອັນ ເອົາກະສອບມາມັດໃສ່ຮົ່ມໄມ້ໃຫ້ນ້ອງບຸນທະວີໃສ່ຂະຍະ ພີ່ນ້ອງເນາະ. ໂອ້ຍ ຂໍໂທດຂໍອະໄພຫຼາຍເດີແມ່ເດີເນາະ ລືມ ພີ່ນ້ອງເນາະ ທາງວ່າສະລີກໍໄດ້. ໂອ້ ຫ້ອງນ້ຳມັນຂຸດມາຫຼາຍເຕີບແລ້ວ ພີ່ນ້ອງເອີຍເນາະ. ອໍ ໂຕ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ແລ້ວຊິຂຶ້ນໄປເບິ່ງທາງເທິງກ່ອນພີ່ນ້ອງເນາະ. ອໍ ໂຕ ງາມເລີຍ. ແມ່ເດີ ມືກ້ອງມາສວນເດີ. ງາມຢູ່ບໍ່? ສະບາຍດີເດີ. ໂອ້ ຄືສູງແທ້ໃດບັດນີ້. ເອີ ຄືສີ ຂຶ້ນມານີ້ ຄືສີ ທາງໃດເລີຍ ຄືສີຢ້ານໆ ຄືສີຢ້ານໆເນາະ. ຊິລົງປະແລ້ວບັດ. ຮະ? ລົງແລ້ວ ຊິລົງແລ້ວ. ຂຶ້ນມາບໍ່? ຂຶ້ນໄປໄດ້ໄປ. ໂຕ ເອີ້ນຫຼຸດບໍ່? ຮະ? ຕົວລະບໍ່ຕອກບໍ່? ໃສ? ເຈົ້າຕອກວ່າແປ້ນຕົວນີ້? ບໍ່ແລ້ວ ເຮົາກະໄວ້ຊື່ເດ້. ມັນບໍ່ຫຼາຍດອກ ມັນຜືດຢູ່ໄມ້ຍາງ. ໃຄຢູ່ຊະ. ເອົາ ຫາໜ້ອຍຊະ. ເອີ ຂ້ອຍຫາໝ່ອງຈັບກ່ອນ. ໂອ້ ບໍ່ໄດ້ຕອກບໍ່ນີ້ກະ? ແຕ່ລະມື້ນີ້ຫຼາຍຄົນຢູ່ເນາະ. ຄົນລະ ຂອບໃຈຫຼາຍເດີ ຄົນລະດອກສອງດອກນີ້ກໍແລ້ວແລ້ວນີ້. ແມ່ນໆ ທາງພໍ່ລາວລະເຮັດຜູ້ດຽວເນາະ. ອໍ ເນາະ ມື້ນີ້ກໍຂຶ້ນມຸມສູງກ່ອນ. ລົມແຮງອີ່ຫຼີ ເຮົາກໍບໍ່ກ້າເຮັດຊ່ຳນີ້ ພໍດີ. ໂອ້ ລົມນີ້ຈັບສັງກະສີເພິ່ງ ໃຊ່ເນາະ ວ່າຕາຊ່າງເກົ່າຢູ່. ຊ່າງເກົ່າ ໄປເດີເນາະ ວ່າຕາ ລົງເດີບໍ່? ໂດຍ ຍາກແລ້ວ. ເອີ ເນາະ ສູງຊ່ຳເນາະ. ມັນຊ່າງຫຼາຍຄົນເນາະ. ປຸບປັບປຸບປັບຢູ່ ນັ່ງຄັກອີ່ຫຼີ ບໍ່ຊຽນຈັກເທື່ອ. ມັນຫົວໄດ້ເວີຍວ່າ. ໂອ້ຍ ຫຼາຍຄົນຢ້ານຜິດໃຈໝູ່ ເພາະວ່າມັນກະ ເຮົາຕອກ ມັນກະບາດພາດ ບາດບໍ່ພາດແລ້ວເນາະ. ແມ່ນບໍ່ ເຮົາຍິງເດ້ ຍິງເລື່ອງເຮົານະ. ອັນນີ້ຕະປູຕອກເດີບໍ່ພໍ່? ແມ່ນ ຕອກກໍໄດ້ ຍິງກໍໄດ້ ທຸກຄົນກໍເຮັດຫຼາຍຫຼັງຢູ່ ເຮັດວ່າ ນ້ອງຕາກໍຕອກອັນນີ້ ກັບບໍ່ຕານີ້ ແມ່ນບໍ່? ເອີ ຄືໄດ້ບໍ່ຕາໄດ້ ເບິ່ງຄລິບບໍ່ຕຽງຄືນນີ້ ໄປທາງດຽວກັນເດ້. ຈະຢູ່ຂ້າງລ່າງນີ້ບໍ່ໄດ້ວິວເດ້. ຢາກຂຶ້ນມາສູງຄືຂ້ອຍບໍ່? ບ່າວແສນຂຶ້ນມາແລ້ວພີ່ນ້ອງເອີຍເນາະ. ເອົາດີໆໄດ໋. ເອົາດີໆ ບ່າວແສນເອີຍ. ຂາບໍ່ເຖິງ. ໂອ້ຍ ໄດ້ບໍ່ ໄດ້ບໍ່? ໄດ້ສົ່ງຮັກໂພດມື້ນີ້ເວີຍ. ໂອ້ຍ ຝາກເປັນກຳລັງໃຈໃຫ້ລາວເດີພີ່ນ້ອງເດີ ຕຸ້ມເຕ. ສະບາຍ ຮຶບ ໂອ້ ເອົາດີໆ ເອົາອີກ ອີກ ອີກ. ກ່ອນຊິໄດ້ເປັນຊ່າງແບບ ປາໂທ້ ສູ້ຊົນ. ບໍ່ຕ້າ ໂອ້ ສະບາຍເນາະ ບໍ່ຕ້າເນາະ. ແບບຊີ້ກໍມີເນາະ ຂາກ້ອງເນາະ. ມັນແປກປະຫຼາດເດ້ນີ້ເນາະ. ຍັງເຮັດການ ເຫັນເພິ່ນການມື້ວານນີ້ ຂ້ອຍວ່າ ໂອ້ຍ ຄືບໍ່ຢາກມັນຕົກ ໃຫຍ່ມຸມໆບໍ່ນີ້ນະ. ມັນໜຽວໄດ໋ ໜຽວຄັບ. ແທ້. ໂທ້ ຮອດແລ້ວບາດນີ້ ເກັ່ງດີເນາະເຈົ້າເນາະ. ໂທ້ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນມຸມ ໂອ້ ງາມໄປດີເນາະ ມຸມສູງນະພີ່ນ້ອງເນາະ ມຸມສູງນະພີ່ນ້ອງເດີເນາະ. ນັ່ງຢູ່ເທິງອັນຫຼັງຄາເລີຍພີ່ນ້ອງເອີຍເນາະ. ຂຶ້ນມາເທິງນີ້ຊິສັ້ນໆໄປໜຶ່ງ. ເປັນຖະໜົນຫົນທາງ ທາງເພິ່ນກະກຳລັງມຸງສັງກະສີຢູ່ພີ່ນ້ອງເອີຍເນາະ. ມີທັງຊ່າງ ຊ່າງຕ້າບໍ່? ມີຊ່າງແທ້ກັບຊ່າງບໍ່ແທ້ພ້ອມ. ຊ່າງປອມກັບຊ່າງແທ້ບໍ່? ເພາະສະໄໝວ່າຕ້ານັ້ນ ລາວເຄີຍເຮັດວຽກຢູ່ໄທເດ້. ໂອ້ຍ ມັນເປັນເລື່ອງປູເນາະ. ມີອັນນັ້ນເດ້ ມີກັນອັນນັ້ນນຳເນາະ. ແລ້ວລູກຢາງເດ້. ລູກຢາງກັນນະ ກັນຮົ່ວເດ້. ໂອ້ ສີງາມຄັກອີ່ຫຼີເນາະ. ໂອ້ ສີແດງ ສີແດງຕ້ອງຢູ່ ສີແດງວາຕາ ສີຟ້າຫຍັງ? ສີແດງກວນຕາ ສີຟ້າກວນໃຈບໍ່? ສີແດງອ້ຳນີ້. ປາບໍ່? ຂຶ້ນໄດ້ລົງບໍ່ແລ້ວຈັກລ້ອເນາະ. ຂ້ອຍກໍວ່າຊັ້ນຢູ່. ກໍແລ້ວແຕ່ຜູ້ອັນມັກໄດ ລົງນີ້ ຄົນກໍສັ່ງໃຫ້ລຽນ. ເລື່ອງຫຼັງຄານີ້ ສ່ວນຫຼາຍມີແຕ່ວ່າໂຕຈິງມາຊີ້ແຫຼະ ພີ່ນ້ອງເອີຍເນາະ. ຂ້ອຍມາຊື້ສັງກະສີຖືກເນາະ ສັງກະສີຍັງຊື້ນຳຫຼັງເນາະ. ຢ້ານເດ້ເນາະ ເດີນຢູ່ເຮັດຄືຊ່າງ. ເຮົາບໍ່ ເຮົາຕ້ອງເຮັດ ບໍ່ຕ້ອງແນມດິນເດ້ ຖ້າແນມດິນມັນຈະສັ່ນໆນະ. ໂອ້ ບໍ່ແນມມັນກໍຊິບໍ່ແນມ. ກໍໄດ້ຫົນທາງພີ່ນ້ອງເນາະ ຜູ້ຖະໜົນຫົນທາງ ສັນຈອນໄປມາ. ບ່ອນອັນນີ້ຮົ່ວຍັງໄຄກວ່າບ່ອນເຮືອນໂຕໃນຮົ່ວເດ້ເນາະ. ນີ້ຮົ່ວຍັງໄຄແດ່ໜ້ອຍໜຶ່ງ. ທາງພໍ່ເພິ່ນກໍເຮັດຜູ້ດຽວເລີຍບັດນີ້ເນາະ. ຮົ່ວກໍແມ່ນນັ້ນຢອດຢ່າງດຽວເນາະ. ທາງກໍທ່ຽວໄປມາຢູ່ບັດນີ້ເນາະ. ຂ້ອຍກໍສັບຕົວສັ້ນກໍພໍແລ້ວ ບໍ່ໄດ້ຊົນ. ເຈົ້າກໍຍັງບໍ່ໄດ້ບໍ່ຊະ? ບໍ່ໄດ້ແລ້ວ ຖອດຕົວນີ້ແລ້ວດຽວນີ້. ແລ້ວຊ່າງກໍຍັງບໍ່ທັນມີໂຄງຫຼັງຄານະນີ້ເນາະ. ຍັງເຮັດແຕ່ເສົາ ມີແຕ່ເສົາ. ໂອ້ຍ ສະບາຍ ແທ້ໄດ້ມຸງເລີຍ ມັນໄດ້ຢູ່ນະ ຈັກ ແມ່ນ້ອງ. ເພາະວ່າໂຕເກົ່າເຮົາບໍ່ກ້າມ້າງເດ້ ມັນດອກພວກຂຶ້ນໄປແລ້ວ. ມ້າງຄືແບບເອົາໄລ່ມ້າງ ໄປລົງເບິ່ງຂ້ອຍບາດນີ້ ຢ້ານນະ. ຢ້ານບໍ່? ໄດ້ບໍ່? ຂ້ອຍຈັບໃຫ້ບໍ່? ມາຖ່າຍລົງ ບໍ່ໄດ້ ເຈົ້າກໍ ຂ້ອຍຢ້ານດີເດ້ນີ້. ຢ້ານດີບໍ່? ໂອ້ ບໍ່ໄດ້ຢ້ານເດັ່ນໆບໍ່? ໂອ້ ການຈິງໆ ທາງບ່າວແສນກຳລັງຊິລົງພີ່ນ້ອງເນາະ. ຊັ້ນແທ້ນີ້ວ່າຊິ ຂ້ອຍກໍອຸກໃຈຄືກັນແຫຼະວ່າຂ້ອຍຊິລົງນີ້. ອຸກໃຈຄືກັນວ່າຂ້ອຍຊິລົງນີ້. ກິນທີ່ກ່ອນເນາະ. ທາງລະແປດແສນ ເທົ່າໃດກໍບໍ່ ມື້ນັ້ນນະ ຂ້ອຍຂຶ້ນມານະ ບໍ່ໄດ້ຂຶ້ນມາເທິງພີ້ມື້ນັ້ນ. ເທົ່າໃດ? ລາຄາ ເພິ່ນ ເພິ່ນນັບເງິນກີບໃຫ້ປະມານ ແປດ ຂຶ້ນມາເຮັດຫຍັງດອກ ປາຍ ເນາະ. ນີ້ແຫຼະ ຢືດໆໆໆ ເປັນໃດບ່າວແສນ? ຢ້ານເນາະຂ້ອຍ ນີ້ກໍຍັງຢ້ານ. ອຸກໃຈວ່າຊິລົງຈັ່ງໃດຢູ່ນີ້ ເຫັນລາວລົງ ສະພາບລາວລົງກີ້ນີ້. ເຫຼືອໄມ້ນະ ບາດໄມ້ກັບຄາຊ່າງນະ. ໄດ້ບໍ່? ແລ້ວມີແຕ່ຈັດໄມ້ອອກ ແລ້ວກໍປູເລີຍແຫຼະ ສີ່ແຜ່ນ ແລ້ວກໍດຶງສີ່ແຜ່ນມາ ແລ້ວຈົບແລ້ວຕົວນີ້ ໄປວາງຕົວນັ້ນຕໍ່. ເອີ ບ່າວຕ້າວ່າຢ້ານເນາະ ບ່າວຕ້າເນາະ ບໍ່ຢ້ານເນາະ. ໂອ້ຍ ຂ້ອຍນັ່ງຢູ່ທາງສີຄັກໆ ຂ້ອຍຢ້ານມັນນັ້ນເດ້. ຮະ? ຂ້ອຍຢ້ານມັນລຸເດ້. ບໍ່ ນັ່ງຕາມໄມ້ໄດ໋ ກັບສັງກະສີຕົວນີ້ມັນໜາ ນີ້ເຮົາຕ້ອງນັ່ງຕາມແນວມັນ. ຂ້ອຍວ່ານ້ຳໜັກຫຼາຍຊ້ຳ ຜູ້ອັນ 80 ກວ່າໂລພຸ້ນ. ນີ້ ຫ້ວຍ ມັນກໍຢາກໂຍດໆຄືກັນແລ້ວ. ເອີ ຢາກຕອກຊ່ອຍຢູ່ ແຕ່ວ່າ ກໍຊິເອົາໄມ້ເສັ້ນຕົວນີ້ ອັນໃດພໍ່? ເອົານີ້ເບິດພັດເອົາເຂົ້າບໍ່ໄດ້ເດ້. ໄດ້ບາດນີ້ ເຕະບາດ. ໂອ້ ໂອ້ ທ່ານນັ້ນເຕະບາດແນວໃດບາດນີ້? ຮຶບ ເພິ່ນວ່າ ເອົາລະຄັບ ເອົາລະຄັບ ຈັງຫວະນີ້ບ່າວແສນບ້ານເຮົາກັບບ່າວຈິດອຸທຸມພອນ ຕອນນີ້ກຳລັງລ້ຽງລູກບອນ. ເອົາ ຈັງຫວະນີ້ຄັບ ລ້ຽງມາແລ້ວ ລ້ຽງໄປ ໄປລ້ຽງມາ ລ້ຽງມາ ລ້ຽງໄປ ໄມ່ແພ້ນ້ອງສາຍຟ້າແລ້ວພີ່ນ້ອງເອີຍ. ເຮັດພາກໄປນຳພີ່ນ້ອງເອີຍເນາະ. ໂອ້ ລະວັງບ່າວແສນຫງາຍທ້ອງປາງງາງນະ. ໂອ້ ແຕ່ຕອນນີ້ໄມບ່າວຕ້າຈະເບິດແບັດແລ້ວ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ດຽວ ດີແລ້ວບ່າວຕ້າເອີຍ. ຮະ? ນະ ຄືເຫັນຢູ່ກີ້ໂມງໜຶ່ງນີ້. ແມ່ນອີ່ຫຼີ ຕົກລ່າງໂລດນີ້. ວ່າແລ້ວ ເອີ ເຂົາໂລຢູ່ລຸ່ມພຸ້ນ. ເອີ ນະພຸ້ນນະ. ໂອ້ຍ ໂອ້ໂຫ ໂອ້ ດີແຕ່ມັນບໍ່ແຕກວ່າຕ້າເອີຍ. ເຈົ້າກິນບລັອກເດ້ນະ ເອົາໄມ້ໃຫ້ວ່າຕ້າແດ່ ໄມ້ນະ. ເດ້ໆໆນະ ຢູ່ອິນບັອກນະ. ໄມ້ຊອດຕາລາງເລີຍ. ໂອ້ໂຫ ໂຄໂລຢູ່ນະ ໂຄໂລຢູ່. ນັ້ນໂພດຈະຕອກແຮງໂພດ. ເຫັນບໍ່ວ່າອັນເພີຍ ອິນບັອກເດ້. ເອີ ນັ້ນແຫຼະ ແຕກບໍ່? ໂອ້ ຂອງແທ້ເນາະ. ໂອ້ ຂອງແທ້ ຂອງແທ້. ຂໍລຸງຊ່າງແລ້ວກ່ອນເນາະ ພີ່ນ້ອງເອີຍເນາະ. ຄັບ ແທ້ໆຫວາ. ເອີ ມັນເປັນຮ່ອງ ຮ່ອງໃຜຮ່ອງມັນເນາະ. ພີ່ນ້ອງເອີຍເນາະ. ສາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບໄປກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳທາງພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຈາໃດທາງບ່າວສາລີເນາະ ບໍ່ຄວນນັ້ນຮູ້ເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາພາຈາກໄປກ່ອນແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ ສະບາຍດີ.